ສະບາຍດີພໍ່ແມ່ພີ່ນ້ອງເນາະ ແລ້ວກະສະຫວັດດີ FC ປະເທດໄທ ແລ້ວກະຢູ່ຕ່າງປະເທດນຳເດີພີ່ນ້ອງເດີເນາະ. ມື້ນີ້ກໍຄືຊິເຮົາມາຫາເພິ່ນ ແລ້ວກະຊິມາຖາມ ມື້ວານນີ້ແຫຼະ ເພິ່ນໄປທາງເດີເນາະ ຄືມີເຫັນເພິ່ນຫັ້ນນະເນາະ ກະພໍດີເພິ່ນຢູ່ຄົບໜ້າຄົບຕາເລີຍ ລະຫວ່າງກໍເລີຍຊິເຮົາມາຖາມເພິ່ນເນາະ ເພິ່ນໄປທາງເດີ ເພິ່ນໄປຫາກິນບໍ່ ຫຼືວ່າຈັ່ງໃດເນາະ. ແລ້ວກະຄຸນເພັງເພິ່ນໜ້າຈະຕຽມໄປໂຮງຮຽນແລ້ວແຫຼະເນາະ ເຫັນແລ້ວກຳລັງຊິກິນເຂົ້າກິນນ້ຳເນາະ ແມ່ກຳລັງຫວີຜົມໃຫ້ເນາະ ເພິ່ນຊິໄປໂຮງຮຽນທຸກຄົນ. ເອົ້າ ເປັນຈັ່ງໃດກະຝາກເປັນກຳລັງໃຈໃຫ້ ແລ້ວກະຕິດຕາມເບິ່ງຕະຫຼອດໄປ ພໍ່ແມ່ພີ່ນ້ອງເນາະ. ໄປ ດຽວເຂົ້າໄປເບິ່ງນຳກັນ ບຸນເພັງເພິ່ນຊິໄປໂຮງຮຽນແລ້ວບໍ່ ຫຼືວ່າຈັ່ງໃດລະ? ດຽວໄປລໍເບິ່ງນຳກັນທຸກຄົນ ລໍຊົມລໍດູນຳກັນ. ກະຄືວ່າເຫັນຜູ້ກຳລັງຕຽມຊິກິນເຂົ້າກິນນ້ຳ ເພິ່ນຊິໄປໂຮງຮຽນແລ້ວເດ້. ນີ້ເດ້ ລົດທີ່ຈະໄປສົ່ງເພິ່ນນີ້ ລົດຄູ່ໃຈ ມີຣີໂມດ ມີຣີໂມດນະທຸກຄົນນີ້ ສວຍໆເນາະ ສວຍໆງາມໆ. ກະຖາມວ່າຂີ່ໄດ້ບໍ່ ມັນກະຂີ່ໄດ້ຢູ່ເນາະ ແຖວທາງບ້ານເຮົາມັນເປັນທາງດິນແດງເນາະ ບໍ່ແມ່ນທາງຄອນກຣີດ ກະບໍ່ແມ່ນທາງຢາງ ກະຂີ່ໄດ້ຢູ່ ແຕ່ວ່າກະສ່ຳລົດໄຟຟ້າຫັ້ນແຫຼະທຸກຄົນເນາະ. ໄປ ດຽວເຮົາມາຫານຳກັນພຸ້ນ ຫຼານນ້ອຍບຸນເພັງບຸນມີກຳລັງຕຽມໂຕກິນເຂົ້າກິນປາ ໄປໂຮງຮ່ຳໂຮງຮຽນເນາະ. ໄດ້ເພິ່ນເລີຍເດ້ນະ ໄດ້ໝາກມ່ວງ ໄດ້ໝາກມ່ວງ. ທາງນີ້ເດ້ ກິນແລ້ວບໍ່ ເຂົ້າບໍ່? ເພິ່ນເລີຍເດ້ໄປສົ່ງມື້ນີ້. ພໍ່ໄປສົ່ງບໍ່ມື້ນີ້? ພໍ່ຊິໄປສົ່ງທຸກຄົນ ພໍດີເລີຍ ນຳຫຼັງໄປເລີຍມື້ນີ້. ຊິໄປນຳເດີ ຫຼືໄປນຳຢູ່ຕິ? ໂດຍ. ເອີ້ນປ້າລຸງກິນເຂົ້ານຳແດ່ເດີ. ວ້າໂທ້ ກິນເຂົ້າກັບເພິ່ນອັນນີ້ຫະ. ຫຶ ຈາໂດຍກັບຫຍັງ? ຈາໂດຍກັບອາກາບໍ່? ກິນປີ້ງປາເນາະ. ສະບາຍດີປ້າລຸງ ປ້າລຸງ. ຕາຍຄັກບາດນີ້ ກິນຍົມກິນຢາເດີ. ຢ່າລືມໄດ໋ ຢ່າລືມກິນຢາເນາະ ເປັນຫວັດເປັນໄອເດ້ທຸກຄົນ. ຄູ່ມື້ນີ້ ໂອ້ ອາກາດມັນປ່ຽນ. ອັນນີ້ ອັນນີ້ ອັນນີ້ຂ້ອຍ ອັນນີ້ຂ້ອຍ. ໄປແລ້ວ ໄປໃສ? ນີ້ເຈົ້າຕ້ອງຖາມແບບນີ້. ຍັງ ເພິ່ນມີຄ່ອຍໄປທາງເລີດອກ ຊ່ວງນີ້. ເປັນຫຍັງ? ເອົ້າ ໄມ່ມີເພິ່ນເລີຍຢູ່ນຳພໍ່ເພິ່ນ. ອັນນັ້ນແຫຼະ ຂ້ອຍຈະ ຮະ? ຂ້ອຍໃຫ້ເຈົ້າບອກກັບບ່າວນົງວ່າໄປປ່ຽນໃນສາຍສາກ. ບໍ່ ຮະ? ສຽງວ່າ ເອີ ເອົາ ລາວກໍຢູ່ເຮືອນລາວແລ້ວ. ເມືອແລ້ວບໍ່? ເອີ ລາວກໍຢູ່ປະດົກຂອງລາວເນາະ ບຸນເພັງ. ລາວກໍເມືອເຮືອນລາວ. ບຸນເພັງກິນເຂົ້າແລ້ວ ແລ້ວເພິ່ນຊິໄປໂຮງຮຽນ ພໍ່ເພິ່ນຊິໄປສົ່ງມື້ນີ້. ເອົາ ຈ້າ ຈ້າ ຈາໂດຍ ປ້າໂທ້ ນັ່ງງາມແທ້ໆ ຈາໂດຍກໍໄດ້ເນາະ. ລືມແລ້ວ ພາວຈະໄປເວະແນ່ກ່ອນບັດນີ້ ພາວ ຮະ? ໄປນອນທາງໃດເດ້ມື້ນີ້? ໄມ່ໄດ້ໄປນອນ ໄປທາງໃດ? ໄປສະຫວັນ. ເອີ ຢ່າພາວ ຢ່າມາຖາມເຈົ້ານີ້ແຫຼະ ວານນີ້ໄປທາງເລີວານນີ້ ມີເຫັນທັງຜົວທັງເມຍ ເຫັນແຕ່ບຸນມີກັບບຸນເພັງ. ໄປຫາກິນບໍ່? ໄປຂຸດບໍ່? ເອີ ໄດ້ບໍ່ໄປຂຸດ? ພໍໄດ້ຄ່ານ້ຳ. ເອີ ໄດ້ຢູ່ບໍ່ເລີຍ? ໄດ້. ເບິ່ງແດ່ເດີ ເສືອເບິ່ງປົດມາເບິ່ງແດ່. ໄປຂຸດ ເອີ ເອົາລົງ ເອົາລົງເລີຍ ເອົາລົງເຮີນີ້ເລີຍ. ເອົາລົງເລີຍ ເອົາລົງເລີຍ. ໂອ້ ເພິ່ນໄປຂຸດແມງອັນນີ້ ກໍເລີຍປະ ແມງຂະນູນ. ເອີ ກໍເລີຍອັນ ຂາຍອັນຊື້ນ້ຳ. ເອີ ກໍເລີຍຢູ່ນຳກັນສອງຄົນພີ່ນ້ອງເນາະ. ເອີ ເຫັນແຕ່ຊຸເພິ່ນສອງຄົນ ບາດນີ້ນ້ອງໄຫ້ຢູ່ ໄມ່ຮູ້ຈັກແນວເອົາແລ້ວຂ້ອຍກໍໄດ້. ເອີ ຄັນມາແຕ່ເຮັດວຽກ. ເອີ ຄັນມີນົມເປັນປ໋ອງໄຂ່ຈັ່ງຊີ້ ເອົາເຊີໃຫ້ເພິ່ນກິນ. ເອົາ ຈາດອກ ໂຕໃຫຍ່ນີ້. ໂອ້ຍ ຄັນຊັ້ນລະຊິໄດ້ໂທລະສັບອີ່ຫຼີມີຈັກແຫຼະນີ້ ຫາແມ່ຂະນູນຂາຍເລີຍນີ້. ເອີ ສົງໄສຊິໄດ້ໂທລະສັບໃໝ່ຢູ່ເດີນີ້. ໂອ້ ໄປຂຸດເອົາເນາະ. ໂດຍ ໂດຍ ໂດຍ. ໄປ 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 ຈັກມື້ຈັ່ງຊິນຳໄປເບິ່ງວ່າມັນເປັນຄຸຍແບບໃດ ມັນຢູ່ຈັ່ງໃດຫັ້ນນະທຸກຄົນ. ເອົາໄປອີກ ໄປອີກບໍ່? ໄປແລ້ວເພິ່ນລະຊິຢູ່ນຳບຸນມີ. ເອົາເງິນໄປລົງ ເອົາ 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 ກະກລາຍ ຊື່ປະເອົາກ່ອນ ມາໄປປະຊື່ ຊື່ຕາເນີຢູ່ ເປັນການ FC ຕາເພງ ສົບ ເດີຊະ ເອົາເສື້ອເຮົາໃນ ນຸ່ງເສື້ອຄັກແນ່ເນາະ ໄປໂຮງຮຽນ ພີ່ນ້ອງເອີຍ. ເອີຍ ເປັນເພິ່ນຄືໄຫ້ຫວານີ້ ໄຫ້ຈົນບໍ່ຮູ້ຈັກແນວເອົາເລີຍ. ເພິ່ນຈະຫຼັບນະ ເບິ່ງ ໄປເບິ່ງຄລິບເກົ່າ ຄົນມັນຈະຫຼັບນີ້ແບບນີ້ເນາະ ໂງຍໄປເລີຍ ໂງຍ ໂງຍເສື້ອເອີຍ ເພິ່ນມີຖືລົງທາງຂ້າງ ໄຫ້ເລີຍບາດນີ້. ມື້ນີ້ເປັນວັນອີ່ຫຍັງນະມື້ນີ້? ວັນອັງຄານ ອັງຄານເນາະ ວັນອັງຄານ. ເດັກຍິງບຸນເພັງກຳລັງເລີ່ມ ເສື້ອຖືຢູ່ບໍ່ມາຕິ່ງນີ້? ເຮົາວ່າເສື້ອມີຖືນະເພິ່ນນະ ເສື້ອມີຕິ່ງມີຖືເດ້. ຕອນນັ້ນມັນເຄັ່ງໂພດບໍ່? ເຄັ່ງກະເພິ່ນວ່າໃຫ້ໃສ່ແບບນີ້ ອາຈານໃຫ້ໃສ່ແບບນີ້ ໃສ່ນຳເພິ່ນແບບນີ້. ໂອ້ ກະເສື້ອຕາມມາຕິ່ງອັນນັ້ນເນາະ ມັນເຄັ່ງຫຼາຍ ມາຫັນເຈີພືດເດ້ ຈະໄປເອົາຕາມອາຈານລະເດ້ ເນາະ ບຸນເພັງ. ໄປ ຢຽບບາດນີ້ ແປງແດ່ລະ ຂໍເສື້ອນະກະໄດ້. ແປງຂໍເສື້ອສວຍໆ ນີ້ຮຽບຮ້ອຍ. ເອົາແລ້ວບໍ່? ປຶ້ມບໍ່? ນ້ຳກິນເດ້ ເອົາແລ້ວບໍ່? ນ້ຳກິນກໍບໍ່ມີ. ນີ້ເດ້ ນີ້ຄືໃຫ້ເອົາຕິ ປະ ໃຫ້ເອົາກ່ອນ ເຫັນວ່າກໍໄດ້ ຍັງບໍ່ທັນໄດ້ອັນນັ້ນດອກ ຍັງບໍ່ທັນໄດ້ໝົດຄັກ ຕົກເດີ. ເພິ່ນໄປຫາແມງຂະນູນໄວ້ ໄປຊື້ໂທລະສັບຕິເນາະ. ຮະ? ເຂົາຈະລອງຊື້ໃຫ້. ໂອ້ ເອົາໄວ້ຫຍັງຊະ? ໄວ້ເຕີມເນັດ ຫຼືວ່າໄວ້ຫຍັງ? ໄວ້ຊື້ນ້ຳກ່ອນບໍ່? ເອົາ ຈະໄດ້ກະຊ້ອມໆໄວ້ເດີ. ຄັນໂຮມໄວ້ເທື່ອລະ 10 ເທື່ອລະ 20 ໜ້າຈະໄດ້ຢູ່. ໂທລະສັບກໍບໍ່ແພງດອກ ໄປຖາມແລ້ວມື້ວານນີ້ ປະມານ 2 ລ້ານປາຍ ປະມານ 2-3 ພັນນີ້ແຫຼະ ໂທລະສັບ. ໄປ ຢຽບບາດນີ້ ຂຶ້ນລົດ. ໂອ້ ຄັກຫຼາຍ. ໄປ ບາຍບາຍແດ່ຕິ. ໄປ ໄປ ຈະໄດ້ນຳໄປຕາມຫຼັງ. ໄປ ເອົ້າ ມີແຕ່ວ່າຖ້າໄປພໍ້ກັນຢູ່ໂຮງຮຽນເດີທຸກຄົນເດີ. ເພິ່ນກຳລັງຊິໄປເນາະ ກຳລັງໄປສົ່ງລູກເພິ່ນ. ດຽວໄປລໍຕິດຕາມເບິ່ງເນາະ ຕອນຕໍ່ໄປ ວ່າເພິ່ນຊິມີໝູ່ແລ້ວບໍ່ ຫຼືວ່າຈັ່ງໃດເນາະ. ກໍຖືມາຢູ່ສີ່ອັນຫ້າອັນ ກໍໜ້າຈະມີຄູ່ກັນດອກເນາະ ເພາະວ່າຄິດວ່າເຫັນເພິ່ນຢູ່ນີ້ກໍລືມເອົາໃຫ້ກີ້ໜຶ່ງນີ້ ເພິ່ນໄປແລ້ວ. ກະມີແຕ່ວ່າລໍໄປຕິດຕາມຢູ່ພຸ້ນເນາະ ມາບ້າງກະຊິເຂົ້າໄປຫາເພິ່ນຢູ່ພຸ້ນອີກນະ. ກໍຄືສາວລອຍນີ້ ຄືເພິ່ນໄດ້ໄປຂຸດແມງຈີນູນວານນີ້ເນາະ. ເພິ່ນກະໄດ້ຫຼາຍບໍ່ ກະຖືວ່າບໍ່ຫຼາຍເນາະ ຄັນຂາຍກະຊິໄດ້ຢູ່ປະມານ 5 ບາດທຸກຄົນ. ຊິພໍຢູ່ບໍ່ ອັນຊື້ຄ່ານ້ຳຫັ້ນ ແມງຂະນູນນະ? ຂຸດໃຫ້ເຕັມຄອງເດີ. ຂຸດໃຫ້ເຕັມຄອງແລ້ວມັນຍັງໄດ້ຫຼາຍ ໄດ້ເປັນຮ້ອຍພຸ້ນ. ໄດ້ຈັກ 200 ບາດກໍພໍນະ. ໄດ້ທັງຄ່ານ້ຳ ໄດ້ທັງຄ່າບັດແລ້ວນັ້ນນະ. ມື້ລະ 20 ບາດ 20 ບາດກໍໂອເຄຢູ່ນີ້. ແລ້ວຊິໄປເລີຍບໍ່ນະ ຫຼືວ່າແນວໃດ? ເອົ້າ ກໍຄືປະມານນີ້ທຸກຄົນ ເພິ່ນໄດ້ໄປສົ່ງອັນລູກເນາະ ໄດ້ໄປສົ່ງລູກແລ້ວແຫຼະ. ໄປ ລໍຕິດຕາມຢູ່ພຸ້ນເດີທຸກຄົນເດີ. ຕອນນີ້ກໍຄືບຸນເພັງເພິ່ນໄດ້ມາຮອດແລ້ວທຸກຄົນ ແຕ່ວ່າຍັງບໍ່ທັນມີນັກຮຽນມາເລີຍເນາະ ເພິ່ນກໍເລີຍມາຢູ່ເຮືອນນ້ອງພົນເນາະ. ເພິ່ນກໍເລີຍມາຢູ່ນີ້ກ່ອນ ເພາະວ່າ ເພິ່ນຊິໄດ້ເຂົ້າໂຮງຮຽນ. ບຸນເພັງ ນີ້ມາເອົາວຸ້ນນີ້ມາ ກໍຄືຊິໃຫ້ບຸນເພັງເອົາວຸ້ນກ່ອນ. ບຸນເພັງ ມາເອົາມາ ນີ້ ໄມ່ເອົາ ວ່າໄມ່ເອົາລະຢ່າໄດ້ສາ ເພິ່ນມີກິນມື້ນີ້ເນາະທຸກຄົນ ກໍຄືເຮີແລ້ວນີ້ ຄືເພິ່ນມີກິນເນາະ. ໄປຕິ ມາເອົາຕິ. ເອີຍ ເຮີມາເອົາກໍໄມ່ມາເອົາ ອັນນີ້ຈະໄດ້ເນາະ. ນີ້ເອົາແລ້ວກໍມາປັນເຮີ ນີ້ ນີ້ ກໍປັນໝູ່ກິນລະບະ. ເອີ ມາ ມາເອົາມາ ອີມາ ວ່າຊິນັກອາຍເພິ່ນເລີ. ໂອ້ຍ ແລ້ວກັດຂີ້ສົບກໍມີຕີອີກແລ້ວອັນນີ້. ເອີ ຕາຍ ບຸນເພັງອາຍແລ້ວ. ອີມາ ມາເອົາພີ້ມາ. ກໍຄືມາຮອດໂຮງຮຽນພຸ້ນແຫຼະທຸກຄົນ ເພາະວ່າເພິ່ນນະມາກ່ອນໝູ່ເນາະ ຄືພໍ່ເພິ່ນມາສົ່ງກ່ອນແຫຼະເນາະ. ເອົາ ເອີຍ ເອົາກໍຕັກອາຍບາດນີ້ ອາຍຫຍັງເລີຍນີ້. ເອີ ເອີຍ ກິນນຳ. ເອົາ ໃສ່ຖົງ. ເອີ ເຮັດເດີ ເອົາ ຂອບໃຈ. ຂອບຄຸນຄ່ະ. ເອີ ປັນເຮີ ປັນເຮີຜູ້ລະອັນເດີ. ເອີ ເອີ ເອົາເຮີ ເອົາເຮີນ້ອງນຳ. ເຈົ້າເອົານຳ. ເອີ ເບິ່ງປິດສຽງກ່ອນເຂົາໜຶ່ງ. ເອີ ຊື່ແນວໃດນ້ອງເຈົ້ານີ້? ຮະ? ທ້າວຫຍັງ? ຮອນ. ທ້າວຮອນ. ເອີ ເຈົ້າຊື່ນາງຝົນ. ອັນນີ້ເດ້ ນາງຫຍັງ? ບຸນເພັງ. ນາງບຸນເພັງ. ແຕ່ງຕົວສວຍມື້ນີ້ເນາະ. ກິນໄດ້ໄໝ? ກິນໂລດ. ເອີ ເອີ ກິນແລ້ວຈະໜ້ອຍໄປໂຮງຮຽນ. ຄັນເອົາໄວ້ດົນນະ ມັນຊິເປື່ອຍເດ້ທຸກຄົນ ເຫັນບໍ່? ແຊ່ແຂງເພື່ອເຈົ້າເລີຍເດ້ນີ້ ບຸນເພັງ ເຫັນບໍ່ນີ້? ແຂງໆເລີຍນີ້. ເອີ ພໍ່ມາສົ່ງກີ້ໜຶ່ງນີ້ ພໍ່ຄືເມືອໄວແທ້ ຂີ່ລົດນຳກໍໄມ່ທັນ. ມາເພາະວ່າເຫັນຢືນຢູ່ພີ້ແຫຼະ. ອ້າວ ບຸນເພັງຮອດພີ້ແລ້ວ. ມື້ນີ້ເຮົາໂຮງຮຽນຄືເກົ່າຕອນມື້ນີ້ ຈະໜ້ອຍນາຍຄູມາແລ້ວກໍຈັ່ງພາກັນໄປ. ຄັນວ່າເພິ່ນຊິໄປຜູ້ດຽວຫັ້ນນະ ກໍຄືນັ່ງເຂົ້າມອກຢູ່ຜູ້ດຽວຫັ້ນແຫຼະທຸກຄົນ. ມັນບໍ່ໄດ້ມີອັນນັ້ນເດ້ ມີແຕ່ເຮືອນເຂົາ ແມ່ປ້າແມ່ເຖົ້າຫັ້ນນະ ເພິ່ນຢູ່ແຖວນີ້ກໍໄດ້. ຄືເພິ່ນຊິຢູ່ມາຫຼິ້ນຢູ່ນີ້ກ່ອນ ແຕ່ມື້ມາກໍຢູ່ນີ້ບໍ່ ຫຼືໄປພຸ້ນເລີຍ? ໄປພຸ້ນ. ເອີ ອັນນີ້ຄືຍັງບໍ່ທັນມີໝູ່ ລົງຢູ່ນີ້ກ່ອນເນາະ. ລູກເຈົ້າກິນເພິ່ນແລ້ວນີ້ຮະ ກິນນ້ຳບໍ່ນີ້? ຫຶ? ມາຂໍແດ່ ຂໍແດ່ຕິ ຂໍແດ່. ເອີຍ ນົມໝົດແລ້ວຍັງດູດຢູ່ນີ້ຮະ. ສົງໄສຕິດແວ່ເດ້ນີ້. ບຸນເພັງ ເອົາບໍ່ນີ້? ໄມ່ເອົາ. ຫຶ? ຫ້ວຍ ດົມເບິ່ງອີກ. ເອີຍ ແກະເອີຕິ ແກະກິນເລີຍ. ແກະກິນເລີຍ. ເປັນແລ້ວບຸນເພັງ ເຢັນແຂ້ວຢູ່ບໍ່? ມີເຢັນ. ເອົາຢູ່ນ້ຳມາ ຖືນ້ຳມາກິນຢູ່. ບໍ່ໄດ້ຖື. ນ້ຳກໍໄປຖື. ມັນຈະກິນນ້ຳເດ້. ມາກິນເຮືອນອັນນີ້ບໍ່? ເຮືອນນາງພົນບໍ່? ນ້ຳກໍໄມ່ເອົາເນາະ. ເອີ ເອີ ແກະເຮີ້ຍ. ເອີ ເຫັນບໍ່ ເພິ່ນແພງນ້ອງນະ. ເຈົ້າກໍແບບນີ້ເດີ ແກະໃຫ້ນ້ອງ ແກະໃຫ້ບຸນມີໃຫ້ນ້ອງເຈົ້າຫະ. ບຸນເພັງ ເພິ່ນເລີ່ມມັດຜົມມານະ ບຸນເພັງ. ເອີ ຄືມັດຕ່ຳເລີຍພີ້ ທັງງອນພີ້ກໍຍັງເຕັມຢູ່ພີ້. ເອົາ ປະມານນີ້ແຫຼະທຸກຄົນເອີຍ. ໃຜມີຄວາມຄິດເຫັນຈັ່ງໃດກະລອງອັນນັ້ນເບິ່ງ ສະແດງຄວາມຄິດເຫັນມາເບິ່ງເນາະ. ເດັກນ້ອຍຢູ່ປະມານນີ້. ຄ່ຳບໍ່ແມ່ຈະມາມື້ວານນີ້? ຄ່ຳ. ຄ່ຳເລີຍ. ໄດ້ສ່ຳໃດແມງຂະໜູນນະ? ຫຼືວ່າລາວກິນນຳບໍ່? ບໍ່ໄດ້ກິນ. ຄືໄດ້ໜ້ອຍແທ້ເນາະ. ເອີຍ ດຳບໍ່ເປັນຄົນເອົາໃຫ້ ຈົນແມ່ເຈົ້າມາເລີຍ. ເອີ ຊ່າງເປັນເນາະ. ພໍ່ກັນ ພໍ່ຂ້ອຍມາ. ເອີ ພໍ່ເຈົ້າໄປເຮັດວຽກຢູ່ໃສ? ລາວວ່າໄປເຮັດວຽກ ໄປຕັດໄມ້ນະ. ເອີ ລາວວ່າພໍ່ລາວໄປເຮັດວຽກຊັ້ນ. ແກະເປັນຢູ່ບໍ່ນະ? ແກະຂ້າງໆນີ້ເຫັນບໍ່? ນີ້ເຫັນບໍ່? ເອີຍ ຝົນລາວແກະ. ຈີ້ເອົາທາງຂ້າງ ນີ້ຈີ້ທາງຂ້າງ. ໂອ້ ແຮວແຂງແຮງນີ້ເນາະ. ປານນັ້ນມັນມີຢາກິນ ໂອ້ຍ ກໍດີ. ກິນແລ້ວແຫຼະ ເອົາມາເຮີເນາະ. ເອົ້າ ເບິ່ງການແຕ່ງໂຕບຸນເພັງມື້ນີ້ສຸດຍອດຫຼາຍ ໃສ່ເກີບ ໂອ້ຍ ມີແຕ່ສີຊົມພູ ລະວັງໝາເຫົ່າເດີນີ້ເດີ. ສີງາມໆເລີຍທຸກຄົນນີ້ ເກີບກໍຊົມພູ ຖົງກໍຊົມພູ ອັນມັດຜົມກໍຊົມພູ. ໃຄແຕ່ມີກະໂປງສີຊົມພູເນາະ. ຢາກໄດ້ຢູ່ບໍ່ກະໂປງສີຊົມພູ? ບໍ່ຢາກໄດ້? ເອົ້າ ແຮງງາມເນາະກະໂປງສີຊົມພູ. ຈັ່ງນັ້ນກໍໄປນຳເອີຍ ເອີຍໄປໂຮງຮຽນ ເອີ້ນເອີຍໄດ້ປະ? ເອີຍຝົນ ຈັ່ງຊີ້ ເພິ່ນໃຫຍ່ກວ່າເຈົ້າເດ້. ເອົ້າ ທຸກຄົນ ບ່າວຫວັງກໍຊິໄດ້ຈົບໄວ້ພຽງສ່ຳນີ້ເນາະ ກໍມີແຕ່ລໍຕິດຕາມເບິ່ງຕອນຕໍ່ໄປເດີພີ່ນ້ອງເດີ ກໍຄືຊິໄດ້ເດີນທາງໄປຫານ້ອງສາຍຟ້າເນາະ. ກະຊິໄດ້ເດີນທາງໄປຫາເພິ່ນນີ້ກະບໍ່ຮູ້ວ່າຊິໄດ້ນອນບໍ່ ຫຼືວ່າຊິໄດ້ກັບເດີ ຕົວນີ້ກໍໄດ້ເບິ່ງເທື່ອໜຶ່ງ. ຄັນວ່າຊ່ວງນີ້ມັນກະອາກາດມັນກະປ່ຽນ ແລ້ວກະເຮົາກໍບໍ່ຄ່ອຍແບບສະບາຍປານໃດຫັ້ນນະ. ຖ້າບໍ່ມ່ວນໃນກະໂຕແຮງກະຊິໄດ້ກັບທຸກຄົນ ຖ້າວ່າພໍຢູ່ພໍໄປກະຊິໄດ້ນອນຫັ້ນນະ ຊິໄດ້ນອນເປັນເພື່ອນລາວ. ກະເຫັນລາວກະບໍ່ສະບາຍຄືກັນທຸກຄົນ. ເອົາ ບາຍບາຍບຸນເພັງ ຂອບຄຸນຄ່ະ. ຂອບຄຸນຄ່ະ. ແຊບ ຂະໜົມອະລ່ອຍ ອະລ່ອຍບໍ່? ໂດຍ. ອະລ່ອຍມາກ ເວົ້າດູ ອະລ່ອຍມາກຄ່ະ. ນາງຝົນເດ້ ເປັນດີ ສະບາຍດີ ສະຫວັດດີຄ່ະ ລອງດູ. ສະບາຍດີ. ສະຫວັດດີຄ່ະດູ. ອັນນີ້ຄົນລາວເດ້ ຄົນລາວ ຊິລອງໃຫ້ເພິ່ນເວົ້າສະຫວັດດີຄ່ະ. ເອົາ ລອງສະຫວັດດີຄ່ະເບິ່ງ. ສະຫວັດດີຄ່ະ. ໂອ້ຍ ຄືເກັ່ງແທ້ເລີຍ ສຳນຽງສຽງເວົ້າໂອເຄເລີຍ. ຈະປະມານນີ້ເນາະ ໝຸ່ນມາແລ້ວແຮວເນາະ. ເອົ້າ ຈະໄດ້ກໍຂອບໃຈຫຼາຍໆ ພີ່ນ້ອງ ຂອບບຸນຂອບຄຸນເດີພີ່ໆທຸກຄົນທີ່ມາໃຫ້ກຳລັງໃຈເນາະ. ມື້ນີ້ກໍຄືຊິໄດ້ເດີນທາງຕໍ່ແລ້ວ ເຮົາກໍຍັງບໍ່ທັນໄດ້ເຄິ່ງເທົ່ານັ້ນນີ້ ຫາກໍຮອດໂຮງຮຽນບຸນເພັງ ກໍຄືຊິອັບຄລິບຕໍ່ໆໄປເລີຍນະ. ຖ້າວ່າບໍ່ເຫັນກໍຄືແບບດົນແນ່ແຫຼະທຸກຄົນ. ຄລິບນີ້ກໍຊິໄປອັບຄລິບນີ້ ໜ້າຈະຢູ່ຫຼັກເຫຼັກເນາະ ກະຢູ່ໃກ້ບ້ານສາຍຟ້າພຸ້ນແຫຼະ ເພາະວ່າບ່ອນຫັ້ນມັນມີຫຼັກສັນຍານແນ່ ແລ້ວກະສັນຍານກໍໜ້າຈະດີແນ່ທຸກຄົນ. ຈະໄດ້ກະຂອບບຸນຂອບຄຸນປ້າໆ ເອື້ອຍອ້າຍທຸກຄົນທີ່ເຂົ້າມາໃຫ້ກຳລັງໃຈບ່າວຫວັງ ໂດຍການບໍ່ຂ້າມໂຄສະນາ ແລະກະສະແດງຄວາມຄິດເຫັນໄດ້ເນາະ ທຸກຄົນ ພໍ່ແມ່ພີ່ນ້ອງເນາະ ຕາມໃຈເລີຍເນາະ. ໃຜຢາກສະແດງຄວາມຄິດເຫັນແນວໃດກໍໄດ້ເນາະ ຂໍແຕ່ຢ່າດ່າກັນເທົ່ານັ້ນແຫຼະທຸກຄົນ. ຈະໄດ້ກະຂອບພະຄຸນຄັບ.